ກັນ ກອງກໍຜ້າປ່າກໍແລ້ວແລ້ວນະ ຈັດເປັນສະຖານທີ່ດີແລ້ວ. ກອງຜ້າປ່າ ກອງຜ້າປ່າຂອງໃຜຂອງມັນ ມາເລືອກເອົາ ຂອງໃຜ ໂອເຄ ຂອງໃຜຂອງມັນກໍມາເລືອກເອົາເດີ ນີ້ ສົງການເຟສຕິວັນ ວັດສຸວັນນາລາມນີ້ ກອງຜ້າປ່າຢູ່ພີ້. ອັນນີ້ເຮົາຊິແຫ່ເດ້ນີ້ ແຫ່ຕົ້ນເງິນຕົ້ນຄຳນີ້ແຫຼະ ແຫ່ ມີການແຫ່ຕົ້ນເງິນຕົ້ນຄຳ. ມື້ນີ້ກໍມີຫຼາຍພິທີການ ພິທີການຫຼາຍຢ່າງ ຫຼາຍພິທີການຫຼາຍຢ່າງເລີຍນີ້ ຕໍ່ເຄື່ອງຕໍ່ຫຍັງສອງເຕັນມາໄວ້ພີ້ເລີຍຄັກ ນີ້ ເຫັນບໍ່ ໄດ້ມີສອງເຕັນນີ້ພໍດີເລີຍ ຕູ້ເນາະ ສອງເຕັນນີ້ພໍດີເລີຍເດ້ນີ້ ທ່ານທີ່ ພະຄະວະໂຕ ອະຣະຫະໂຕ ສຳມາສຳ ພຸດທັດສະ ໃນພຸ້ນກໍເຫັນແລ້ວ ໃນພຸ້ນກໍເຫັນແລ້ວ ກອງຕົ້ນເງິນຕົ້ນຄຳຕົ້ນນີ້ຊິແຫ່ວັນທິດ ແຫ່ງານວັນທິດ ວັນສົງການ ແຫ່ວັນສົງການ ໄປອັບເດດສະຖານທີ່ກ່ອນບັດນີ້ ຊິໄປອັບເດດສະຖານທີ່ກ່ອນ ໄປເບິ່ງພະທາດຊາຍກ່ອນ. ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ໄປເບິ່ງພະທາດຊາຍເພິ່ນເຮັດກ່ອນ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ອັບເດດກ່ອນ. ພຸດທັງສະລະ ມາ ພີ້ ເພິ່ນເອົາເຕັນສອງອັນມາໃສ່ ໂອ້ ເພິ່ນເອົາເຊືອກຈອງຢ່າງຄັກນີ້ ເພິ່ນເອົາເຊືອກຈອງຢ່າງຄັກ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ. ນະໂມຕັດສະ ພະຄະວະໂຕ ສະຖານທີ່ເພິ່ນກໍເອລຽບຮ້ອຍ ນີ້ ກອງພະທາດຊາຍອັນນີ້ ນີ້ ກອງພະທາດຊາຍເພິ່ນກໍເຮັດອັນນີ້ ນີ້ເພິ່ນຊິຕົບພະທາດຊາຍ ປັກທຸງ ທຸງອັນນ່າ ປັກທຸງອັນ ຊິປັກທຸງອັນນ່ານັ້ນ ທຸງຕົວເຜິ້ງນະ ປັກທຸງຕົວເຜິ້ງ. ໜຶ່ງ ສອງ ສາມ ສີ່ ໂອເຄ ນີ້ ແລ້ວບ່ອນນີ້ບ່ອນຕົບພະທາດຊາຍນີ້ ເຂົ້າມາທາງນີ້ນີ້ ບ່ອນເຮົາຊິຫຼິ້ນປີໃໝ່ສົງການກັນຢູ່ນີ້ແຫຼະ. ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ເອົາກິນໄປໃຫ້ໜ້ອຍ ໃຫ້ມັນພຸ່ງມາຂ້າງນອກ. ນະໂມຕັດສະ ພະຄະວະໂຕ ບັດນີ້ທີ່ມານີ້ແມ່ນມາອັນນ່າ ເຂົ້າສູດອັນນ່າ ອະພິທຳຂອງແມ່ຕູ້ສອນເດີ ມາເລີ່ມມື້ນີ້ ເພິ່ນເລີ່ມສູດມື້ນີ້ ສູດມື້ນີ້ ມື້ອື່ນ ມື້ຮື 6 ໂມງແລງທຸກມື້ ມາຮ່ວມເຂົ້າສູດມານຳກັນເດີ ໃຜໄດ້ເບິ່ງຄລິບເບິ່ງຫຍັງໂຕນີ້ລະ ມາຮ່ວມເຂົ້າສູດນຳກັນ ເອົາເຂົ້າສູດແມ່ຕູ້ສອນ ສູດພະອະພິທຳແມ່ຕູ້ສອນເດີ ຢູ່ວັດລາວສຸວັນນາລາມເດີ ວັດສຸວັນນາລາມ ເປັນເຈົ້າພາບ. ໂອເຄ ໂອເຄ ໄປ ເຂົ້າໄປ. ໂອ້ ງາມ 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 ງາມຫຼາຍ ງາມຫຼາຍ. ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່. ຳເພັນກຸສົນໃຫ້ແມ່ຕູ້ສອນເດີ ໃຫ້ມາຮ່ວມນຳລາວເດີ ສົ່ງມາຮ່ວມທຳບຸນນຳແມ່ຕູ້ສອນ. ແມ່ຕູ້ສອນ ມື້ນີ້ຊິທຳພິທີທີ່ວັດສຸວັນນາລາມ ສູດພະອະພິທຳແມ່ຕູ້ສອນນີ້ສາມມື້ ສາມຄືນ ສາມຄືນນະ. ກາງເວັນພວກເຮົາກໍຊິເຮັດບຸນປີໃໝ່ ກາງຄ່ຳກາງຄືນມາພວກເຮົາກໍຊິສວດອະພິທຳໃຫ້ແມ່ຕູ້ສອນເນາະ ທຳພິທີທຳບຸນໄປຫຼາຍຢ່າງພ້ອມກັນເລີຍ ຫຼິ້ນບຸນປີໃໝ່ແດ່ ເຮັດໃຫ້ແມ່ຕູ້ສອນແດ່ ທຳບຸນອັນສູດພະອະພິທຳແມ່ຕູ້ສອນແດ່ ຂໍໃຫ້ວິນຍານແມ່ຕູ້ໄປສູ່ສຸຄະຕິເດີແມ່ເດີ ສູ່ສຸຄະຕິພຸ້ນເດີແມ່ເອີຍ. ນີ້ກອງບຸນມີຫຍັງເຮົາກໍເຮັດລຽບຮ້ອຍ ກອງບຸນກອງຜ້າປ່າ ອັນນີ້ຊິແຫ່ມື້ວັນທິດເດ້ນີ້ ກອງຜ້າປ່ານີ້ແມ່ນຊິແຫ່ມື້ວັນທິດນະ. ສະຖານທີ່ຈັດລຽບຮ້ອຍ ຜູ້ທີ່ມາຮ່ວມງານນັ່ງໃນນີ້ເຕັມເລີຍ. ຖ້າຝົນຕົກຫວາ ຖ້າຝົນບໍ່ຕົກກໍເອົາ ຄືຟ້າແດດຄືມື້ນີ້ກໍເອົາຊາຍພຸ້ນແຫຼະ ເພາະສະຫຼອງບຸນປີໃໝ່ເດ້ນະ ສະຫຼອງບຸນປີໃໝ່ລາວ ປີໃໝ່ລາວ ປີໃໝ່ໄທ ປີໃໝ່ຄຳໂບເດຍນະ. ໂອເຄນະ ກອງຜ້າປ່າມີຫຍັງເຮົາເຮັດລຽບຮ້ອຍ ກອງໃຜກອງມັນ ເຈົ້າສັດທາຂອງໃຜຂອງມັນໄດ໋ນີ້ ແຕ່ລະເຈົ້າສັດທາຫັ້ນມີຊື່ໝົດ ມີຊື່ຂອງໃຜຂອງມັນ. ອັນນີ້ຂອງເຮົາ ອັນນີ້ ນີ້ຂອງເຮົາ ເຈົ້າສັດທາ ອັນນີ້ຂອງແມ່ຕູ້ນ້ອຍ ນາງແກ້ວ. ໂອ້ ອັນນີ້ໃຜ ແຟມິລີມີນະ ຄົນໄທພຸ້ນ. ໂອເຄ ໂອເຄ ມີໝົດຊື່ ເອົາໄວ້ຕົ້ນ. ນີ້ຂອງໃຜຍັງບໍ່ມີຊື່ເທື່ອ. ອັນນີ້ຂອງວັດສະລາ ທີ່ ນີ້ຂອງໃຜ? ເອີ ຂອງອາຕູ້ ຕ້ອງມີສອງກອງ. ໂອ້ 400 ພຸ້ນບໍ? ກອງລະ 200 ທັງໝົດ. ເອີ ດີ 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 ທຳບຸນ ລາຍໄດ້ຕາມສັດທາ ໃຜມີໜ້ອຍກໍໃສ່ໜ້ອຍ ໃຜມີຫຼາຍກໍໃສ່. ໂອ້ ນີ້ຂຶ້ນແລ້ວ ຂຶ້ນແລ້ວ ຂຶ້ນແລ້ວ ຢຽບເຂົ້າແລ້ວ. ວ່າລີນາຢູ່ໃສ? ລີນາຢູ່ໃສ? ນີ້ເຈົ້າຂອງວັດ ໃສລີນານະ? ໃສນາງລີນາ? ສົງໄສຢູ່ໃນພຸ້ນລີນາ. ໂອເຄ ຂອງໃຜຂອງມັນລະນະ. ຮອດມື້ວັນທິດກໍມາແຫ່ ມາແຫ່ກອງໃຜກອງມັນນະ. ຖືຂອງໃຜຂອງມັນແລ້ວກໍແຫ່ນີ້. ໂອ້ ນາງລີນາ 600 ຂຶ້ນລະ ຂຶ້ນລະ ນີ້. ໂອເຄເດີ ໃຫ້ມາຮ່ວມບຸນນຳກັນເດີ ວັນທິດ ວັນທິດ ມີຕັກບາດ ຖວາຍເພນພະ ສົງນ້ຳພະ ແລ້ວກະຕົບພະທາດຊາຍ ແຫ່ຕົ້ນແຫ່ຫຍັງນຳກັນເນາະ. ມາຮ່ວມບຸນຊື່ນນຳກັນວັນທິດ ວັນທິດ. ອາກາດເປັນໃຈຄືແນວນີ້ ຄືມື້ນີ້ນີ້ແຄນແດ່ນະ ວ່າຊັ້ນແຫຼະ. ເອົາ ບາຍບາຍ.